ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ການລາຍງານພະຍາກອນອາກາດ ທີ່ຫ້ອງຂ່າວກົມອຸຕຸນິຍົມ ແລະ ອຸທົກກະສາດ. ສຳລັບສະພາບອາກາດຢູ່ໃນມື້ນີ້ ແມ່ນອາກາດຈະໜາວເຢັນຫຼາຍຢູ່ທັງແຂວງພາກເໜືອດ້ານຕາເວັນອອກ, ໄຊສົມບູນ ແລະ ເຂດພູພຽງບໍລະເວນ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ. ຕໍ່ໄປເຮົາມາຕິດຕາມເບິ່ງແຜນທີ່ອາກາດນຳກັນເລີຍ. ອາກາດເຢັນທີ່ປະເທດຈີນ ຍັງສືບຕໍ່ແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວໂດຍກຳລັງປານກາງ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດແມ່ນຈະໜາວເຢັນຫຼາຍຢູ່ທັງແຂວງພາກເໜືອດ້ານຕາເວັນອອກ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ, ພ້ອມຈະມີໝອກໜາປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ພ້ອມມີລົມພັດແຮງເປັນບາງໂອກາດ. ຕໍ່ໄປເຮົາມາຕິດຕາມເບິ່ງສະພາບອາກາດຢູ່ໃນແຕ່ລະພາກນຳກັນເລີຍ. ພາກເໜືອດ້ານຕາເວັນອອກ ອາກາດໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ15%ຂອງພາກ, ອຸນຫະພູມຢູ່ໃນລະຫວ່າງ6 ຫາ 23 ອົງສາ. ພາກເໜືອດ້ານຕາເວັນຕົກ ອາກາດໜາວເຢັນ ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ມີລົມພັດແຮງຢູ່ບາງທ້ອງຖິ່ນ. ອຸນຫະພູມຢູ່ໃນລະຫວ່າງ10 ຫາ 29 ອົງສາ. ທີ່ນະຄອນຫຼວງວຽງຈັນ ອາກາດເຢັນ ພ້ອມມີໝອກບາງປົກຫຸ້ມໃນຕອນເຊົ້າ ແລະ ມີລົມພັດແຮງເປັນບາງໂອກາດ. ອຸນຫະພູມຢູ່ໃນລະຫວ່າງ17 ຫາ 29 ອົງສາ. ພາກກາງ ອາກາດເຢັນຫາໜາວເຢັນ ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ. ອຸນຫະພູມຢູ່ໃນລະຫວ່າງ10 ຫາ 30 ອົງສາ. ສຳລັບແຂວງໄຊສົມບູນ ອາກາດໜາວເຢັນ ພ້ອມມີໝອກໜາປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີລົມພັດແຮງເປັນບາງໂອກາດ. ອຸນຫະພູມຢູ່ໃນລະຫວ່າງ8 ຫາ 31 ອົງສາ. ພາກໃຕ້ ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ອຸນຫະພູມຢູ່ໃນລະຫວ່າງ15 ຫາ 32 ອົງສາ. ສຳລັບເຂດພູພຽງບໍລະເວນ ອາກາດໜາວເຢັນຫາໜາວເຢັນຫຼາຍ ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ມີລົມພັດແຮງເປັນບາງໂອກາດ. ອຸນຫະພູມຢູ່ໃນລະຫວ່າງ6 ຫາ 24 ອົງສາ. ລາຍງານອຸຕຸກະເສດປະຈຳອາທິດ. ການຄາດຄະເນລະດູການໃນລະຫວ່າງເດືອນທັນວາ 2025 ຫາເດືອນກຸມພາ 2026. ການຄາດຄະເນສຳລັບສະພາບອຸນຫະພູມ ພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ, ພາກເໜືອດ້ານຕາເວັນຕົກ ແຂວງຫຼວງພະບາງ, ຫຼວງນ້ຳທາ, ບໍ່ແກ້ວ, ໄຊຍະບູລີ, ພາກກາງ ແຂວງວຽງຈັນ, ໄຊສົມບູນ, ນະຄອນຫຼວງວຽງຈັນ ແລະ ບໍລິຄຳໄຊ ແມ່ນມີທ່າອ່ຽງສະພາບອຸນຫະພູມແມ່ນສູງກວ່າເກນປົກກະຕິ. ສ່ວນພາກກາງລົງຫາພາກໃຕ້ ແຂວງສະຫວັນນະເຂດ, ສາລະວັນ, ເຊກອງ, ອັດຕະປື ແລະ ຈຳປາສັກ ແມ່ນມີທ່າອ່ຽງສະພາບອຸນຫະພູມແມ່ນເຢັນກວ່າເກນປົກກະຕິ. ການຄາດຄະເນສຳລັບສະພາບນ້ຳຝົນ ພາກໃຕ້ ແຂວງສາລະວັນ ແລະ ເຊກອງ ແມ່ນມີທ່າອ່ຽງສະພາບນ້ຳຝົນແມ່ນຫຼາຍກວ່າເກນປົກກະຕິ. ຄວາມສ່ຽງຝົນຕົກໜັກ ພາກເໜືອດ້ານຕາເວັນຕົກ ແຂວງບໍ່ແກ້ວ ແມ່ນມີຄວາມສ່ຽງລະດັບປານກາງ. ຄວາມສ່ຽງແມງໄມ້ ພາກໃຕ້ ແຂວງເຊກອງ ແມ່ນມີຄວາມສ່ຽງປານກາງ. ຄວາມສ່ຽງອາກາດຮ້ອນເອົ້າ ພາກໃຕ້ ແຂວງເຊກອງ ມີຄວາມສ່ຽງປານກາງ. ຂໍ້ມູນອຸຕຸກະເສດປະຈຳອາທິດສຳລັບເຂົ້ານາປີ ແລະ ພືດຜັກ ໃນລະຫວ່າງວັນທີ 29 ທັນວາ 2025 ຫາວັນທີ 4 ມັງກອນ 2026. ໃນໄລຍະໜຶ່ງອາທິດຂ້າງໜ້າ ແມ່ນມີຄວາມສ່ຽງອາກາດໜາວເຢັນລະດັບສູງ ທີ່ເມືອງຄຳ ແຂວງຊຽງຂວາງ. ໃຫ້ປະຊາຊົນຕິດຕາມການແຜ່ລະບາດຂອງພະຍາດໃບໄໝ້ ແລະ ເພ້ຍຈັກຈັ່ນສີນ້ຳຕານ ທີ່ມີຄວາມສ່ຽງປານກາງ. ໃຫ້ໃສ່ຝຸ່ນຄອກເພື່ອຄວາມແຂງແຮງຂອງຕົ້ນເຂົ້າ, ພ້ອມທັງໃຫ້ຕິດຕາມຄຳແນະນຳຈາກຂະແໜງກະສິກຳ ເພື່ອຫຼຸດຜ່ອນຄວາມເສຍຫາຍໃນໄລຍະທີ່ຕົ້ນເຂົ້າສຸກແກ່ພ້ອມເກັບກ່ຽວ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ການລາຍງານພະຍາກອນອາກາດກໍໄດ້ໝົດເວລາລົງແລ້ວ. ທ່ານສາມາດຕິດຕາມຂ່າວສານການພະຍາກອນອາກາດໄດ້ທີ່ເຟສບຸກ ແລະ ຢູທູບ ທີ່ຂຶ້ນດ້ານລຸ່ມນີ້. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ.